ສະບາຍດີພີ່ນ້ອງ, ຕອນນີ້ເຮົາກໍຢູ່ທີ່ລົດໄຟເນາະ, ລົດໄຟແບບນອນພີ່ນ້ອງ ຂອງລົດໄຟໄທ. ເຊິ່ງເຮົາກໍ ມັນເດິກແລ້ວເນາະ, ເຮົາຄ່ອຍເວົ້າ, ເຮົາເວົ້າຢູ່ໃນບ່ອນນອນເຮົາ. ຕອນນີ້ເຮົາກຳລັງເດີນທາງໄປທີ່ສະຖານີກຸງເທບ ຫຼືວ່າສະຖານີອະພິວັດເນາະພີ່ນ້ອງ. ຕອນນີ້ເປັນເວລາ 5 ທຸ່ມແລ້ວພີ່ນ້ອງເອີຍ, ເຮົາກໍຊິໄດ້ນອນ ແລ້ວກະຕື່ນເຊົ້າມາກະພໍດີຮອດກຸງເທບເລີຍເນາະ. ເຮົາຂຶ້ນລົດໄຟຖ້ຽວ 2 ທຸ່ມເຄິ່ງເນາະພີ່ນ້ອງ, ຮອດກຸງເທບກະພໍດີ 7 ໂມງເຊົ້າ. ນອນລົດໄຟໄປກຸງເທບຄົນດຽວຄັ້ງແລກ, ສຸດຍອດພີ່ນ້ອງ. ຂໍບອກໄດ້ເລີຍວ່າປະສົບການນີ້ແບບຄັກແຮງ, ມັນຕື່ນເຕັ້ນໄປເບິດທຸກຢ່າງເນາະພີ່ນ້ອງ. ເຮົາບໍ່ເຄີຍອອກເດີນທາງຕ່າງປະເທດຄົນດຽວຈັກເທື່ອ, ເຊິ່ງນີ້ເປັນຄັ້ງແລກ ແລ້ວກະເຮົາເລືອກມາເປັນປະເທດໄທ. ເພາະວ່າຫຍັງ? ເພາະວ່າມັນງ່າຍໃນການທ່ຽວພີ່ນ້ອງ. ງ່າຍເລື່ອງໃດກໍຄືງ່າຍເລື່ອງພາສາ, ອາຫານການກິນພີ່ນ້ອງ ແລ້ວກະຜູ້ຄົນເນາະ. ເພາະວ່າໄທກັບລາວເປັນປະເທດທີ່ແບບວ່າເວົ້າສື່ສານກັນເຂົ້າໃຈຫັ້ນນະ. ບ່າວສຸກຟັງພາສາກຸງເທບກະເຂົ້າໃຈເນາະພີ່ນ້ອງ, ແລ້ວກະຄົນກຸງເທບກະໜ້າຈະຟັງພາສາລາວເຂົ້າໃຈຢູ່ເນາະ. ເຊິ່ງກະບໍ່ຍາກພີ່ນ້ອງ ເພາະວ່າເຮົາເວົ້າພາສາກຸງເທບເປັນ ມັນກະງ່າຍ. ໄປພີ່ນ້ອງ, ເຮົາກະຊິນອນກ່ອນເນາະ ແລ້ວກະເຈີກັນມື້ອື່ນເຊົ້າ. ມື້ນີ້ກະຊິມາຣີວິວສະຖານີອະພິວັດໃຫ້ເບິ່ງ, ເຊິ່ງເຮົາກະບໍ່ເຄີຍຈັກເທື່ອເນາະ, ອັນນີ້ເປັນຄັ້ງແລກເລີຍ. ກະໜ້າຈະຕື່ນເຕັ້ນຢູ່ພີ່ນ້ອງ. ລົດໄຟກະນອນສະບາຍ ສະບາຍເລີຍພີ່ນ້ອງ, ແບບຄືນອນຢູ່ຫ້ອງເລີຍ, ແຕ່ວ່າຢາກສຽງດັງແດ່ຈັກໜ້ອຍ, ສຽງລາງລົດໄຟເນາະ ກອກໆໆໆ. ແຕ່ວ່າກະນອນຫຼັບພີ່ນ້ອງ. ເຈີກັນມື້ອື່ນເຊົ້າ. ຕັດພາບມາທີ່ຕອນເຊົ້າເນາະ, ຕື່ນເຊົ້າມາກະພໍດີແຈ້ງ, ແຈ້ງມາກະພໍດີໃກ້ຈະຮອດເລີຍເນາະ. ຕອນນີ້ກຳລັງຮອດສະຖານີພະແກ້ວພີ່ນ້ອງ, ເລີຍມາໜ້ອຍໜຶ່ງ ຈັງຫວັດອະຍຸດທະຍາ. ອີກປະມານ 1 ຊົ່ວໂມງກະຮອດກຸງເທບແລ້ວພີ່ນ້ອງ. ນັ່ງລົດໄຟ ຄັກອີ່ຫຼີພີ່ນ້ອງ, ມາຍາມແຈ້ງມາມັນໄດ້ເຫັນວິວຂ້າງທາງເນາະ. ເຂົາເຈົ້າເຮັດນາພີ່ນ້ອງເອີຍ, ເຫັນບໍ່? ນາທົ່ງບັກໃຫຍ່ມັນ. ຕອນນີ້ຮອດອະຍຸດທະຍາແລ້ວພີ່ນ້ອງ, ເຫັນບໍ່? ອັນນັ້ນເຈດີ ເຈດີວັດເກົ່າ ແຕ່ຄາວແຕ່ກີ້ພຸ້ນເນາະ. ເມືອງນີ້ ເມືອງອະຍຸດທະຍານີ້ຂຶ້ນຊື່ວ່າເມືອງທີ່ ອັນນັ້ນ ເອີ້ນວ່າມີຂອງເກົ່າແກ່ຊີ້ນະພີ່ນ້ອງ, ເປັນວັດເປັນຫຍັງຫຼາຍ. ຕອນນີ້ກຳລັງຮອດບາງປະອິນພີ່ນ້ອງ, ແຖວນີ້ມີແຕ່ໂຮງງານ ຫຼາຍຄັກ, ມີແຕ່ໂຮງຈັກໂຮງງານຫຼາຍແຮງ. ບ່າວສຸກສັງເກດມາສຸດທາງເນາະ, ເອົ້າ ມີແຕ່ອັນນີ້ ໂຕນີ້ບໍ່ຈັກໂຮງໄຟຟ້າ ບໍ່ຈັກໂຮງງານອັນນັ້ນອັນນີ້ ຫຼາຍຢ່າງເລີຍພີ່ນ້ອງ. ໃກ້ຈະຮອດແລ້ວ, ອີກປະມານເຄິ່ງຊົ່ວໂມງກະຮອດແລ້ວເນາະ ກຸງເທບ. ນີ້ຮອດນວນນະຄອນ. 6 ໂມງ 49 ເນາະ, ກຳນົດລົດໄຟອອກ ກຳນົດລົດໄຟຮອດ 7 ໂມງ 10 ນາທີພີ່ນ້ອງ, 7 ໂມງເຊົ້າ. ຫຼັງຈາກສວຍໆມາ ເພິ່ນກະມາປ່ຽນຈາກບ່ອນນອນເປັນທີ່ນັ່ງເນາະ, ນັ່ງສະບາຍເລີຍ. ອີກປະມານ 20 ນາທີກະຮອດແລ້ວ. ດຽວມື້ນີ້ເຮົາຊິມາຣີວິວສະຖານີອະພິວັດໃຫ້ເບິ່ງເລີຍເນາະພີ່ນ້ອງ ວ່າໃຫຍ່ສ່ຳໃດ. ເຮົາກະບໍ່ທັນໄດ້ເຄີຍເຂົ້າໄປຈັກເທື່ອ. ຕອນນັ່ງມາຕອນນັ້ນລົງອີ່ຫຍັງວະ ລົງຫົວລຳໂພງຊີ້ແຫຼະ, ແຕ່ວ່າຕອນນີ້ເຂົາເຈົ້າກຳລັງເປີດໃໝ່ເນາະ, ກະເປີດດົນແລ້ວແຫຼະ. ຫາກບ່າວສຸກມາຮອບກ່ອນຫັ້ນ ມາແຕ່ດົນ ມາ 2 ປີກ່ອນ ກະລົງ. ຮອດແລ້ວພີ່ນ້ອງ, ຮອດສະຖານີແລ້ວເນາະ. ຮອດ ຄືບໍ່ມີຄົນເລີຍ, ຄືວ່າບໍ່ແມ່ນບ່ອນເຮົາອອກບໍ? ໂອ້ຍ ຂ້ອຍຊິຈັກອອກຢູ່ບໍ່ເດ້ພີ່ນ້ອງເອີຍ, ຄັ້ງແລກເນາະ. ບັນໄດເລື່ອນຄືຫຼາຍຄັກແທ້. ທາງອອກ 2 ທາງອອກ 2. ລົງໄປຂ້າງລ່າງ ແລ້ວກະຕໍ່ລົດໄປຈັງຫວັດຕາກເລີຍເນາະ. ພີ່ນ້ອງ ໂຄດໃຫຍ່ເລີຍ. ອັນນີ້ກໍຊິເປັນໃນສະຖານີເນາະ ກໍຊິມີລົດໄຟໄປຫຼາຍບ່ອນຫຼາຍແຫ່ງເລີຍ ມີທັງໄປທົ່ວປະເທດໄທເນາະ ສ່ຳວ່າ. ດຽວເຮົາລົງໄປຂ້າງລ່າງ ກໍໜ້າຈະມີຄົນທີ່ແບບວ່າຂີ່ຄັ້ງແລກຄືເຮົາຢູ່ດອກເນາະ ເຮົານີ້ຄັ້ງແລກອີ່ຫຼີ. ແຕ່ວ່າສຽງມັນດັງແຮງ ບໍ່ຮູ້ວ່າຊິໄດ້ຍິນໄດ້ບໍ່. ເຂົ້າເມືອງຕາຫຼຽວເນາະ ຕ້ອງຫຼຽວຕາຕາມ. ເດ້ ເຂົາເຈົ້າກໍມີ ໂອ້ ແລ້ວເຂົາເຈົ້າກໍຕິດປ້າຍທາງອອກຢູ່ເນາະພີ່ນ້ອງ. ວ້າ ໂຄດໃຫຍ່ ໂຄດໃຫຍ່ ແຕ່ວ່າບໍ່ຄ່ອຍເຫັນຄົນ. ໜ້າຈະຕອນແລງເນາະ ຄົນຫຼາຍ ທ່ຽວແບບວ່າເຂົາເຈົ້າກັບບ້ານເລີຍຊີ້ນະ. ອັນນີ້ເປັນສະຖານີກາງບາງຊື່ ຫຼືວ່າສະຖານີອະພິວັດເນາະພີ່ນ້ອງ. ກໍເປັນສະຖານີທີ່ແບບວ່າສູນລວມລົດໄຟໂລດແຫຼະເນາະ ໄປພາກເໜືອ ພາກໃຕ້ ຕາເວັນອອກ ຕາເວັນຕົກ ຈັ່ງຊີ້ນະ. ແຕ່ກີ້ບ່າວສຸກເຄີຍຂີ່ລົດໄຟ ເຄີຍຂີ່ມາແຕ່ຄັ້ງໜຶ່ງເນາະ ຕອນນັ້ນມາກຸງເທບ 2 ປີກ່ອນພີ່ນ້ອງ ແຕ່ວ່າລົງອັນສະຖານີອັນຫົວລຳໂພງ ແຕ່ວ່າດຽວນີ້ເຂົາເຈົ້າວ່າມັນປິດແລ້ວບໍ ສະຖານີຫົວລຳໂພງ ເຂົາເຈົ້າມາລົງຢູ່ນີ້ເບິດສ່ວນຫຼາຍເນາະ. ກະລວມເບິດເຮົາຂີ່ລົດໄຟໄປນີ້ 11 ຊົ່ວໂມງ ໃຊ້ເວລາດົນແຮງເນາະ ແຕ່ວ່າກະໂອເຄ ເຮົາເຊົ່າແບບ ເຮົາເຊົ່າອັນນະ ເຮົາຊື້ຕົ໋ວແບບຕູ້ນອນຈັ່ງຊີ້ນະພີ່ນ້ອງ ມັນກໍເລີຍແບບ ອັນນອນສະບາຍ ຕື່ນເຊົ້າມາແລ້ວກໍຮອດໂລດ ແຕ່ວ່ານອນບໍ່ຄ່ອຍຫຼັບປານໃດ ຕື່ນເຕັ້ນພີ່ນ້ອງ. ນີ້ເດ້ ມັນກໍຈະມີທາງບອກເນາະ ທາງອອກ ຕໍ່ໄປ BTS ຕໍ່ແທັກຊີ ຕໍ່ MRT ເນາະ ປ່ຽນຂະບວນລົດ. ອັນນີ້ເຮົາຊິອອກ 1 ເຖິງ 4 ສູນອາຫານ. ຕອນນີ້ເຮົາເຈີທາງອອກແລ້ວພີ່ນ້ອງ ບໍ່ຍາກຊ້ຳ. ທຳອິດຄິດວ່າ ຕອນມາທຳອິດນະ ຄິດວ່າຊິອອກເປັນບໍ່ ຊິໄປຈັ່ງໃດ ແຕ່ວ່າພໍບັດມາຈິງໆ ມັນກະໂອເຄຢູ່ພີ່ນ້ອງ ມັນກະບໍ່ໄດ້ໄປຍາກປານນັ້ນ. ອັນນີ້ທາງອອກໜຶ່ງ ດຽວມື້ກັບເຮົາໜ້າຈະ ອັນ ນັ່ງລົດໄຟກັບຄືເກົ່າເນາະພີ່ນ້ອງ ເພາະວ່າມັນຈັ່ງງ່າຍນະ ນອນຕື່ນເຊົ້າມາກໍຮອດເລີຍ. ອັນນີ້ເປັນສະຖານີກາງບາງຊື່ ຄົນບໍ່ຫຼາຍປານໃດ ແຕ່ຢາກແບບວ່າລອງໄປຂຶ້ນແບບຕໍ່ລົດໄຟຟ້າອີ່ຫຍັງຫັ້ນນະ ເຫັນປ້າຍມັນຂຶ້ນຢູ່ ມັນມີຕໍ່ລົດ MRT ຕໍ່ລົດນັ້ນລົດນີ້ ມີເບິດທຸກປະຕູເນາະ ມີເບິດທຸກທາງ. ນີ້ເດ້ ນີ້ເດ້ ອັນນີ້ເຮົາສາມາດຂຶ້ນລົດໄຟໄດ້ເນາະ ລົດໄຟ MRT ສາຍສີຟ້າ ອັນລົດໄຟສາຍສີແດງກໍມີ ແລ້ວກໍລົດແທັກຊີ ລົດປະຈຳທາງ ແຕ່ວ່າບໍ່ແມ່ນຢູ່ນີ້ເນາະ. ອັນນີ້ເຮົາມາ ເຮົາໜ້າຈະອອກລໍລົດຢູ່ນີ້. ອັນນີ້ເປັນທາງອອກ ອັນນີ້ຈັ່ງຊິມາອອກຍ່າງເລາະສະຖານີກາງບາງຊື່ກ່ອນພີ່ນ້ອງ ວ່າມັນມີອີ່ຫຍັງແດ່. ອັນນີ້ເປັນໂຊນແບບວ່າ ຄືສະໜາມບິນເລີຍພີ່ນ້ອງ ເບິ່ງໄປເບິ່ງມາ ອັນ ເພາະວ່າມັນມີປ້າຍແບບດຽວກັນເບິດນີ້ເດ້. ອັນນີ້ມັນກໍຊິມີໜ້າຈໍໃຫ້ເບິ່ງເນາະວ່າຂະບວນລົດໄປໃສໄປໃສ. ອັນນີ້ເປັນສາຍເໜືອສາຍໃຕ້ກໍວ່າໄປພີ່ນ້ອງເອີຍ ມີຄົບເບິດໃຫ້ເຮົາເບິ່ງ. ຄັນເຮົາຈອງຕົ໋ວມາ ເຮົາກໍມາເບິ່ງໃນນີ້ແຫຼະ ແບບເຄື່ອງບິນເນາະພີ່ນ້ອງ. ແບບນັ້ນຄື ດຽວຍ່າງເລາະກັນ ດຽວເດີນເລາະຄ່ອຍອັນນີ້. ຫຼາຍຄົນກໍຊິງົງເນາະວ່າເຮົາຊິເດີນທາງໄປເກາະກູດຈັ່ງໃດ. ກໍຄືເຮົາ ອັນ ໄດ້ນັດກັບ ອັນ ພີ່ເຕົາເນາະ ພີ່ເຕົາລາວຊິພາໄປພີ່ນ້ອງ ກໍເລີຍ ອັນ ນັ່ງລົດໄຟມານີ້. ອັດອອກມາຂ້າງນອກແບບໂຄດໃຫຍ່ ໂອ້ ພຸ້ນໄປຮອດທາງແລ້ວເລີຍ ສ່ຳຊິເລືອກເຂົ້າເລີຍພີ່ນ້ອງ ປະຕູນີ້. ອອກທາງໃດກໍໄດ້ ອ່ານຕາມປ້າຍມາເລີຍ. ອັນນີ້ເຮົາອອກປະຕູ 1 ມີປະຕູ 1 ປະຕູ 2 ປະຕູ 4 ປະຕູ 5 ພຸ້ນແຫຼະ. ໂອ້ ມາໄທແລນຄົນດຽວຄັ້ງແລກໃນຊີວິດ ໂຄດໃຫຍ່. ຫຼັງຈາກເຮົາອອກມາຈາກສະຖານີລົດໄຟເນາະພີ່ນ້ອງ ຄລິບກໍຕັດໄປເລີຍ ເພາະວ່າເຮົາຍ່າງອອກມາຫາລົດພີ່ເຕົາເນາະ ກໍເລີຍແບບຟ້າວແດ່ ເພາະວ່າລົດລາວຈອດຖ້າຮັບຫັ້ນນະ ກໍເລີຍບໍ່ໄດ້ຖ່າຍຕໍ່. ທຳອິດວ່າຊິໄປກິນເຂົ້າຢູ່ໃນຟູດຄອດອາຫານກ່ອນພີ່ນ້ອງ ວ່າຊິໄປຖ່າຍຣີວິວໃຫ້ມັນຄົບຫັ້ນແຫຼະ ແຕ່ວ່າພີ່ເຕົາລາວມາຮອດພໍດີ ຮອດລົດໄຟຈອດ ລາວກໍມາຮອດເລີຍຫັ້ນນະ ກໍເລີຍວ່າຢ້ານລາວຖ້າ ນັ້ນໂນ່ນນີ້ ເຮົາກໍເລີຍອອກມາກ່ອນເນາະ. ອັນນີ້ພີ່ເຕົາລາວພາມາແວະ ອັນນີ້ພີ່ນ້ອງ ງານສະແດງຫຸ່ນ Core Holiday ເນາະ ເຂົາເຈົ້າເອີ້ນວ່າ ຢູ່ຂ້າງໆວັດພະແກ້ວ ຢູ່ທີ່ສະໜາມຫຼວງເດີພີ່ນ້ອງ. ຄົນກໍມາຖ່າຍຮູບຫຼາຍ. ອັນນີ້ເປັນຮູບແບບວ່າ ເຂົາເຈົ້າເອີ້ນວ່າຫຍັງ ສິລະປະລະດັບໂລກ ມັນ ເຂົາເຈົ້າມາອັນນີ້ເຮັດ ມັນຊິໄປຫຼາຍບ່ອນດອກ ອັນນີ້ຕາມມາສູ່ເບິ່ງໃນຕິກຕັອກເນາະ ມັນຈະເຫັນມັນໄປປະເທດຈີນ ປະເທດຍີ່ປຸ່ນ ປະເທດນັ້ນປະເທດນີ້ຫັ້ນນະ ເຂົາໄປວາງສະແດງ ແຕ່ລະປະເທດກໍຊິຕ່າງກັນ. ອັນນີ້ມັນມາປະເທດໄທ ແຕ່ວ່າຢາກມາເບິ່ງຕອນກາງຄືນ ມັນໜ້າຈະງາມພີ່ນ້ອງ ເພາະວ່າບ່າວສຸກເຫັນເຂົາເຈົ້າເອົາລົງໃນຕິກຕັອກ ມັນມີແສງໄຟສີທອງໆ ແລ້ວກໍບວກກັບແສງໄຟວັດພະແກ້ວຂ້າງຫຼັງພີ່ນ້ອງ ມັນກໍງາມເຂົ້າກັນເລີຍ ຄັກປານຫຍັງ ຍິ່ງໃຫຍ່ອີ່ຫຼີ. ຄົນໄທເຂົາເຮັດຄັກອີ່ຫຼີ ຄັກພີ່ນ້ອງ ງາມຢູ່. ດຽວມື້ນີ້ເຮົາກໍຊິໄດ້ເດີນທາງໄປຈັງຫວັດຕາດເລີຍເນາະພີ່ນ້ອງ ໄປນອນຢູ່ທີ່ຈັງຫວັດຕາດໜຶ່ງຄືນ ເຊິ່ງເຮົາບໍ່ໄດ້ແວະນອນກຸງເທບເດີພີ່ນ້ອງ ເປີດມາແຕ່ເກາະກູດພຸ້ນແຫຼະ ຈັ່ງຊິໄດ້ມາແວະນອນກຸງເທບປະມານຄືນໜຶ່ງສອງຄືນພີ່ນ້ອງ ແລ້ວບ່າວສຸກກໍໜ້າຈະໄດ້ກັບບ້ານ ມາບໍ່ດົນດອກ ແປັບດຽວ. ມື້ວານນີ້ມີ FC ທັກມາຫາພີ່ນ້ອງ ນັ້ນກໍຄືພີ່ເລັກ ພີ່ເລັກລາວເຄີຍມາຫາບ່າວສຸກຕອນບ່າວສຸກມາ 2 ປີກ່ອນເນາະ ລາວເປັນທະຫານຢູ່ພຸ້ນ ແຕ່ກີ້ລາວຢູ່ຫົວຫີນ ບັດມານີ້ລາວໄປປະຈຳການຢູ່ທີ່ການຈະນະບູລີພີ່ນ້ອງ ລາວຊວນໃຫ້ໄປຫຼິ້ນບ້ານລາວຢູ່ນະຄອນປະຖົມ ຈັກຊິໄດ້ໄປຈັກບໍ່ພີ່ນ້ອງເອີຍ. ພີ່ເລັກວ່າຄັນວ່າງກໍບອກອ້າຍເດີ ອ້າຍຊິມາຮັບ ລາວວ່າ ອ້າຍຊິມາຮັບຢູ່ກຸງເທບ ເຊິ່ງບ່າວສຸກກໍເກງໃຈລາວເນາະ ກໍເລີຍວ່າຕ້ອງເບິ່ງເວລາກ່ອນ. ຄັນໄດ້ມາໄທນີ້ແບບວ່າ FC ກໍທັກຫາຫຼາຍພີ່ນ້ອງເອີຍ ຄົນໄທນີ້ໃຈດີຄັກ ມາໄທນີ້ບໍ່ຮູ້ສຶກແບບວ່າຄືໄປຕ່າງປະເທດປານໃດພີ່ນ້ອງ ຄືແບບມາບ້ານຂ້າງເຮືອນຄຽງ ບ້ານພີ່ເຮືອນນ້ອງເນາະ ພາສາກໍເວົ້າເຂົ້າໃຈກັນ ຄົນກໍຄືຄົນບ້ານດຽວກັນນີ້ແຫຼະພີ່ນ້ອງ ກັນຄົນລາວກັບຄົນອີສານນະຊິເວົ້າຄືກັນ ແລ້ວກໍນິໄສກໍຄ້າຍໆກັນອີກເນາະພີ່ນ້ອງ. ໂອ້ ນັກຮຽນເຂົ້າມາທັດສະນະສຶກສາ ຕາຮັກອີ່ຫຼີ ແຕ່ວ່າບ່າວສຸກບໍ່ໄຫວພີ່ນ້ອງ ເຫື່ອແຕກແລ້ວຕອນນີ້ ຕ້ອງມາຍາມແລງພຸ້ນເລີຍ. ອັນນີ້ເຂົາຮຽກວົງວຽນອະໄລພີ່ເຕົາ ປະຊາທິປະໄຕບໍ່? ລັດຖະທຳມະນູນ. ອໍ ອັນນີ້ໃຈກາງກຸງເທບເນາະ ແມ່ນບໍ່? ຈຸດເລີ່ມຕົ້ນກຸງເທບຢູ່ຕົງນີ້ບໍ່? ໃຊ່ 1 ກິໂລແມັດ ສູນ 0 ກິໂລແມັດ. ຕອນນີ້ເຮົາກຳລັງຊິເດີນທາງໄປຈັງຫວັດຕາດນະທຸກຄົນ ໄປກັບພີ່ເຕົາ ພີ່ເຕົາພາໄປ. ອັນນີ້ເຮົາທຳອະໄລ? ລົດໄຟຟ້າບໍ່? ສາຍສີເຫຼືອງແນ່ນອນຕົວນີ້ເນາະ. ອັນນີ້ລົດໄຟຟ້າສາຍສີເຫຼືອງ ສາຍສີສົ້ມ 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 ສີຊົມພູ ສາຍສີເຫຼືອງກໍມີ. ວັນໜ້າເຮົາມາຂຶ້ນລົດໄຟຟ້າກັນ ເຈົ້າຈະຂຶ້ນເປັນໄໝເນາະ? ຕອນນີ້ເຮົາກຳລັງຜ່ານເມືອງທອງພີ່ນ້ອງ ຈື່ໄດ້ຕອນມາແຕ່ຄາວແຕ່ດົນແຫຼະ ເມືອງທອງທານີ ຕຶກໂຄດຫຼາຍເລີຍ. ເລາະອັນສະໜາມຫຼວງ ແລ້ວກະເຮົາຈະເດີນທາງໄປຈັງຫວັດຕາດເລີຍເນາະ. ອັນນີ້ກໍຄືພີ່ເຕົາ ສະຫວັດດີຄັບ. ໂອ້ ພີ່ເຕົາຊິພາໄປພີ່ນ້ອງ ມື້ນີ້ຕ້ອງຂອບຄຸນພີ່ເຕົາເນາະ ທີ່ເພິ່ນຊິພາໄປເກາະກູດ ນັດກັບເພິ່ນໄວ້ວ່າໄປເກາະກູດ ແລ້ວກໍໄປມາວ່າຊິມາແວະຈັນທະບູລີນຳ. ແວະຢູ່ບໍ່? ແວະຈັນທະບູລີນຳເນາະ. ແວະກິນປູ. ອັນນັ້ນພີ່ນ້ອງ ບ່າວສຸກໂທຫາພີ່ອັນນີ້ເນາະ ພີ່ອັນນີ້ຊວນໄປຫຼິ້ນພັດທະຍາຢູ່ ຈັກຊິໄດ້ໄປຈັກບໍ່. ລາວວ່າມາຫຼິ້ນກັບອັນ ລູກລາວຫັ້ນແຫຼະເນາະ ລືມຊື່ ນ້ອງມິນທິລາ ອັນລູກຂອງພີ່ເດວິດກັບແອນນີ ພີ່ນ້ອງເອີຍ ບໍ່ໄດ້ໄປຢາມລາວແຕ່ດົນນະ ບໍ່ທັນໄດ້ພໍ້ກັນຕັ້ງແຕ່ຊ່ວງອັນງານແຕ່ງນ້ອງການພຸ້ນແຫຼະເນາະ ມາລາວຄອດລູກ ແລ້ວກະເລີຍບໍ່ໄດ້ໄປຈັກເທື່ອ. ພີ່ແອນນີກັບພີ່ເດວິດລາວເປັນຄົນມີລູກຍາກຫັ້ນນະ ກະເລີຍວ່າລາວອັນຫາກະອອກລູກໄດ້ 2 ເດືອນໜຶ່ງ. ຟັງເບິ່ງວ່າບ່າວສຸກຊິໄດ້ໄປບໍ່ພັດທະຍາ ພີ່ນ້ອງເອີຍ ຄັນໄປກະຊິພາໄປຫຼິ້ນບ້ານລາວ ເພາະວ່າພີ່ແອນນີຊື້ບ້ານໃໝ່ພີ່ນ້ອງ. ລາວເຊົ່າຢູ່ຄອນໂດແຫຼະ ລາວມາຊື້ບ້ານຢູ່ ບາດນີ້ຢູ່ໃນພັດທະຍາຫັ້ນແຫຼະ ເຊົ່າຢູ່ກັບອັນພີ່ເດວິດ. ໄປພີ່ນ້ອງ ການເດີນທາງເຮົາກະຊິໄດ້ປິດໄວ້ພຽງສ່ຳນີ້ເນາະ ເພາະວ່າເດີນທາງໄປຕາດມັນກະໜ້າຈະຂັບລົດເບິດມື້ ກະເລີຍວ່າບໍ່ຈັກຊິຖ່າຍ ກະຊິໄດ້ປິດ EP ໄວ້ສ່ຳນີ້. ຖ້າເບິ່ງຄລິບໃໝ່ເນາະ ບັດຮອດຈັງຫວັດຕາດພຸ້ນແຫຼະ ຈຶ່ງຊິຖ່າຍໃຫ້ເບິ່ງ. ເພາະວ່າເປົ້າໝາຍຂອງທຣິບນີ້ເຮົາກະຄືໄປຫຼິ້ນທະເລພີ່ນ້ອງ ຢາກມານ້ຳທະເລ ຢາກໄປຫຼິ້ນທະເລ ຢາກໄປເກາະກູດ ເປົ້າໝາຍຫຼັກໆກະມີສ່ຳຫັ້ນແຫຼະເນາະ. ໄດ້ໄປເຫັນທະເລກະພໍໃຈແລ້ວພີ່ນ້ອງ ທີ່ເຫຼືອກະຄືລອງໆມາ ແຕ່ວ່າຍັງຊິມາແວະກຸງເທບອີກຢູ່ປະມານ 2 ວັນ 3 ວັນນີ້ແຫຼະ ຊິມາຫາພີ່ບອມແດ່ ມາຢາມພີ່ບອມ. ພີ່ບອມບອກວ່າມັນມາແຕ່ເກາະກູດ ລາວຊິພາໄປລ້ຽງເຂົ້າ ກະຊິມາຫຼິ້ນກັບພີ່ບອມ ແລ້ວກະຈັ່ງວ່າອີກທີໜຶ່ງເນາະ. ແລ້ວກະພີ່ເລັກກະຊວນໄປຫຼິ້ນນະຄອນປະຖົມ ຄືຊິໄດ້ໄປຈັກບໍ່ພີ່ນ້ອງເອີຍ ມັນເວລາຢ້ານບໍ່ພໍຫັ້ນນະ ມີເວລາໜ້ອຍດຽວ. ຂອບຄຸນທຸກຄົນເດີທີ່ຊວນໄປຫຼິ້ນນຳ ມື້ນີ້ຂອບຄຸນພີ່ເຕົານຳ ຂອບຄຸນເດີພີ່ເຕົາ ພີ່ເຕົາພາເລາະ ລາວຂັບລົດສ່ວນໂຕໄປເນາະພີ່ນ້ອງ. ໄປ ເດີນທາງກັນ ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.